ທາງເມືອງວັງວຽງ ແຂວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ເມືອງວັງວຽງ ແຂວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ໂດຍການເປັນປະທານຂອງທ່ານ ພອນແກ້ວ ຂຸນພົນ ເຈົ້າເມືອງເມືອງວັງວຽງ, ທ່ານ ອອດ ແສງພິມ ຮອງຫົວໜ້າພະແນກກວດກາພັກລັດແຂວງວຽງຈັນ, ມີບັນດາທ່ານຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຄະນະຫ້ອງການ ແລະ ເລຂາພັກບ້ານ, ນາຍບ້ານ, ທ່ານ ສອນເພັດ ດວງຕາວັນ ຫົວໜ້າຫ້ອງການກວດກາພັກລັດແຂວງວຽງຈັນ ໄດ້ຂຶ້ນຜ່ານຂໍ້ກຳນົດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກວດກາພັກ, ອົງການກວດກາລັດເມືອງ, ຜ່ານບົດລາຍງານການເຄື່ອນໄຫວວຽກງານກວດກາປະຈຳປີໂດຍຫຍໍ້, ໂດຍແຜ່ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ອົງການໄອຍະການສູງສຸດ ໃນການດຳເນີນຄະດີການສໍ້ລາດບັງຫຼວງ ສະບັບລົງວັນທີ 29 ມັງກອນ 2025, ເຜີຍແຜ່ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບອົງການກວດສອບແຫ່ງລັດ ສະບັບລົງວັນທີ 14 ກຸມພາ 2024, ເຜີຍແຜ່ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບສານປະຊາຊົນສູງສຸດ ກ່ຽວກັບການດຳເນີນຄະດີສໍ້ລາດບັງຫຼວງ ສະບັບລົງວັນທີ 14 ກຸມພາ 2024, ເຜີຍແຜ່ລະບຽບການວ່າດ້ວຍການຮັກສາເອກະສານກ່ຽວກັບການກວດກາ ສະບັບເລກທີ 183/ອກຫລ ລົງວັນທີ 9 ເມສາ 2024. ຈາກນັ້ນ, ທ່ານ ອອດ ແສງພິມ ຍັງໄດ້ໃຫ້ກຽດຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານກວດກາປະຈຳປີໂດຍຫຍໍ້, ເຜີຍແຜ່ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ອົງການໄອຍະການສູງສຸດ ໃນການດຳເນີນຄະດີສໍ້ລາດບັງຫຼວງ ສະບັບລົງວັນທີ 29 ມັງກອນ 2024 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ໃນການຈັດຕັ້ງປະຕິບັດວຽກງານກວດກາທົ່ວປະເທດ ເປັນຕົ້ນວຽກຄົ້ນຄວ້າ, ສ້າງ, ປັບປຸງ ແລະ ເຜີຍແຜ່ນິຕິກຳ, ການຕິດຕາມ, ກວດກາພັກ, ການກວດກາບໍລິຫານລັດ, ວຽກງານສະກັດກັ້ນ, ຕ້ານ ແລະ ສອບສວນການສໍ້ລາດບັງຫຼວງ, ວຽກງານຕິດຕາມ, ຊຸກຍູ້ການແກ້ໄຂຜົນຂອງການກວດກາ, ການຄົ້ນຄວ້າພິຈາລະນາຄຳຮ້ອງຄຳສະເໜີ, ການພົວພັນຮ່ວມມືກັບຕ່າງປະເທດ ແລະ ວຽກງານປັບປຸງກົງຈັກການຈັດຕັ້ງ ແລະ ບຳລຸງກໍ່ສ້າງພະນັກງານ, ພ້ອມທັງສະເໜີດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ ແລະ ທິດທາງແຜນການວຽກງານກວດກາປະຈຳປີ 2025.